ການຈັດກອງປະຊຸມສະພາທີ່ປຶກສາໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ. ວັນທີ 24 ເມສາ 2026 ນີ້, ແຂວງຫຼວງນ້ຳທາໄດ້ຈັດກອງປະຊຸມສະພາທີ່ປຶກສາໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ ຂຶ້ນຢູ່ທີ່ຫ້ອງວ່າການແຂວງ ໂດຍການເປັນປະທານຂອງທ່ານ ວົງມະນີ ເຜືອປະຊາ ຮອງປະທານຄະນະກຳມະການປົກຄອງແຂວງ, ມີອຳນວຍການ, ຮອງອຳນວຍການໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ, ຄະນະທີ່ປຶກສາ, ຫົວໜ້າພະແນກ, ຮອງຫົວໜ້າພະແນກການທີ່ກ່ຽວຂ້ອງຂອງແຂວງເຂົ້າຮ່ວມ. ໂອກາດນີ້, ທ່ານ ວົງມະນີ ເຜືອປະຊາ ປະທານກອງປະຊຸມໃຫ້ຮູ້ວ່າ ເພື່ອກ້າວໄປສູ່ອະນາຄົດທີ່ສົດໃສ, ມີຊີວິດໃໝ່ທີ່ມີການພັດທະນາ, ມີວຽກເຮັດງານທຳ, ມີອາຊີບທີ່ໝັ້ນຄົງ, ຖ້າບໍ່ມີການສຶກສາຮຽນຮູ້ວິຊາສະເພາະ ຫຼື ວິຊາຊີບໃດໜຶ່ງມາກ່ອນ, ຄົນເຮົາຈະຂາດຄວາມຮູ້ໃນການວາງແຜນການດຳລົງຊີວິດທີ່ດີຢູ່ໃນສັງຄົມ ເຊັ່ນ ເຮັດວຽກບໍ່ມີທັກສະ, ບໍ່ມີແບບແຜນ, ບໍ່ມີລາຍຮັບທີ່ມີຄວາມໝັ້ນຄົງຍືນຍົງ, ບໍ່ມີການພັດທະນາຕົນເອງ, ຄອບຄົວ, ບໍ່ສາມາດປະກອບສ່ວນຊ່ວຍພັດທະນາເສດຖະກິດສັງຄົມ. ຍິ່ງໄປກວ່ານັ້ນ, ພັດສ້າງພາລະໃຫ້ສັງຄົມ, ກໍຄືພາກລັດຕ້ອງໄດ້ແກ້ໄຂ ແລະ ຊ່ວຍເຫຼືອ. ສະນັ້ນ, ພັກລັດຖະບານຍາມໃດກໍຍົກສູງການສຶກສາ, ໂດຍກຳນົດເອົາການສຶກສາເປັນວຽກງານໃຈກາງຂອງການພັດທະນາຊັບພະຍາກອນມະນຸດ ແລະ ສົ່ງເສີມທຸກເພດໄວ, ທຸກເຜົ່າໃຫ້ເຂົ້າເຖິງການສຶກສາ. ແຂວງຫຼວງນ້ຳທາກໍໄດ້ສຸມໃສ່ພັດທະນາຊັບພະຍາກອນມະນຸດດ້ວຍມາດຕະການຕ່າງໆ ຕາມເງື່ອນໄຂຄວາມສາມາດທີ່ມີໃນດ້ານການສຶກສາ ແລະ ການພັດທະນາເຕັກນິກວິຊາຊີບ, ສີມືແຮງງານ, ເຊິ່ງສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ. ແຕ່ເຖິງຢ່າງໃດກໍຕາມ, ຄຸນນະພາບເຫັນວ່າຍັງບໍ່ທັນຕອບສະໜອງຄວາມຮຽກຮ້ອງຕ້ອງການຂອງການພັດທະນາໃນເງື່ອນໄຂໃໝ່ເທົ່າທີ່ຄວນ, ບວກກັບໄດ້ຮັບຜົນກະທົບຈາກສະພາບການຜັນແປຂອງພາຍນອກ ແລະ ພາຍໃນ ເປັນຕົ້ນບັນຫາໂລກລະບາດ, ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ບັນຫາໄພພິບັດທາງທຳມະຊາດ, ບັນຫາສົງຄາມຂອງໂລກ, ບັນຫາລາຄາສິນຄ້າອຸປະໂພກບໍລິໂພກຖີບຕົວຂຶ້ນສູງ, ອັດຕາເງິນເຟີ້ ແລະ ບັນຫາອື່ນໆ, ເຮັດໃຫ້ມີຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນທຸກຊັ້ນຄົນຂອງປະເທດ, ລ້ວນແຕ່ໄດ້ຮັບຜົນກະທົບ, ຄວາມຕ້ອງການໃນການເຂົ້າຮຽນຫຼຸດລົງ, ນັກຮຽນປະລະການຮຽນເປັນຈຳນວນຫຼວງຫຼາຍ, ສາມາດເວົ້າໄດ້ວ່າ ເປັນໄລຍະທີ່ວິກິດທີ່ສຸດລະດັບຊາດ, ລວມທັງແຂວງຫຼວງນ້ຳທາ, ເຊິ່ງໄດ້ນຳໄປສູ່ການຂາດແຄນແຮງງານ, ຂາດແຄນເຕັກນິກ, ທັກສະອາຊີບ, ຊາວໜຸ່ມພາກັນຫຼັ່ງໄຫຼໄປຂາຍແຮງງານຢູ່ຕ່າງປະເທດ ແລະ ແຮງງານພາຍໃນສ່ວນຫຼາຍກໍຍັງເປັນແຮງງານດິບຢູ່ ໃນບາດກ້າວທີ່ສຳຄັນຕໍ່ການພັດທະນາວຽກງານອາຊີວະສຶກສາ. ກອງປະຊຸມຄັ້ງນີ້ໄດ້ສຸມໃສ່ບາງເນື້ອໃນ ເປັນຕົ້ນແມ່ນຜ່ານຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການແຕ່ງຕັ້ງສະພາທີ່ປຶກສາໂຮງຮຽນເຕັກນິກວິຊາຊີບແບບປະສົມແຂວງຫຼວງນ້ຳທາ, ຮັບຟັງການລາຍງານກ່ຽວກັບສະພາບການພັດທະນາໂຮງຮຽນໃນໄລຍະຜ່ານມາ ແລະ ແຜນພັດທະນາໂຮງຮຽນໃນຕໍ່ໜ້າ, ການປະກອບຄຳເຫັນ, ປຶກສາຫາລືວຽກງານຍຸດທະສາດ, ໂດຍສະເພາະແມ່ນການກຳນົດວິໄສທັດ ແລະ ແຜນພັດທະນາເພື່ອສ້າງຄວາມເຂັ້ມແຂງ ແລະ ຄວາມຍືນຍົງໃຫ້ແກ່ວຽກງານອາຊີວະສຶກສາ, ໃຫ້ເປັນທ່າແຮງຂອງການສ້າງອາຊີບທີ່ແນ່ນອນ, ຊຸກຍູ້ການຮ່ວມມືຄົ້ນຄວ້າແນວທາງໃນການປະສານງານ ແລະ ຍາດແຍ່ງການຊ່ວຍເຫຼືອຈາກພາຍໃນ ແລະ ຕ່າງປະເທດ ເພື່ອມາໝູນໃຊ້ເຂົ້າໃນການພັດທະນາໃນຖານອາຊີວະສຶກສາ, ຍົກສູງຄຸນນະພາບການສຶກສາ, ຮ່ວມກັນປັບປຸງຮູບແບບການຮຽນການສອນໃຫ້ທັນສະໄໝ ແລະ ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານໃນປັດຈຸບັນ. ໃນການປຶກສາຫາລືກັນແມ່ນໄດ້ຊອກວິທີທາງຮ່ວມກັນເພື່ອແຜນພັດທະນາໂຮງຮຽນເຕັກນິກວິຊາຊີບ ໃຫ້ມີບາດກ້າວໃໝ່ທີ່ໜັກແໜ້ນເຂັ້ມແຂງ, ສາມາດຕອບສະໜອງບຸກຄະລາກອນທີ່ມີຄວາມຮູ້ຄວາມສາມາດ, ມີຄວາມຫຼາກຫຼາຍວິຊາຊີບ ອອກສູ່ສັງຄົມ ເປັນຕົ້ນການຮ່ວມມືກັບນັກປະກອບການທຸລະກິດ, ຊອກຫາແຫຼ່ງທຶນງົບປະມານເພື່ອຈັດຊຸດຝຶກອົບຮົມໃຫ້ຄູອາຈານ ແລະ ນັກສຶກສາ ເພື່ອນຳໃຊ້ເຂົ້າໃນການຜະລິດ ແລະ ການບໍລິການ, ຊອກຫາຕະຫຼາດຈຳໜ່າຍຂາຍຜະລິດຕະພັນຂອງແຕ່ລະຂະແໜງການ ກໍຄືສາຍວິຊາ ເພື່ອປະກອບສ່ວນເຂົ້າພັດທະນາເສດຖະກິດສັງຄົມ ໃຫ້ມີການພັດທະນາຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ຕິດພັນກັບວຽກງານອື່ນໆຕື່ມອີກ.